ກັນ ແຕ່ລະຫ້ອງເຮົາເບິ່ງ ຂົມແກບຂົມຫ່າງສະເໝີກັນ ແຕ່ລະຊຸດແຕ່ລະແຈນີ້ ເຮົາເບິ່ງວ່າມັນໄດ້ພຽງໄດ້ມຸມໄດ້ພຽງ ໜ້າຂອງມັນໃຫ້ມັນພຽງ. ພຽງເຂົ້າໄປ ເອົາຕົວນີ້ມັນບາງເດ້ ຕົວນີ້ສຳຄັນ ຕອນວາງຊິມັງນີ້ແຫຼະ ວາງຫົວທ້າຍນີ້ແຫຼະ ວາງໄດ້ເຂົາກໍບໍ່ໄດ້ເຄາະຫຼາຍ ຖ້າວາງບໍ່ສະເໝີເຄາະກໍບໍ່ໄດ້ຈັກເທື່ອ ກໍເຄາະສະເໝີ ສະເໝີ ເຄາະກະໂຫຼນີ້ນະ ແຜ່ນນ້ອຍແຜ່ນໃຫຍ່ບໍ່ສະເໝີກັນ. ສະນັ້ນເຮົາຈຶ່ງເອົາຕົວຊາກນີ້ ຕົວຝານີ້ ເຮົາຢ້ານເຮົາຕ້ອງເອົາທາງນີ້ ເພາະວ່າເຮົາຊິຕິດແຜ່ນຕໍ່ໄປເດ້. ລູບໄປບໍ່ໄດ້ ມັນສວນເອົາ ລູບລົງແລ້ວມາຫາວ່າຕ່ຳມັນສະເໝີກັນ ມາປະທານມັນສະເໝີກັນ ມັນເຄາະຫຼາຍ ເຄາະໜ້ອຍໜຶ່ງມັນກໍໄດ້. ມາ ເຂົ້າລົງມາ. ເບິ່ງທຽບ ລູບເບິ່ງວ່າມັນພຽງບໍ່. ເນາະ ພຽງປັບ ເຮົາເບິ່ງວ່າມັນພຽງກັນບໍ່ກັບແຜ່ນນີ້ ຫຼືວ່າເບິ່ງໃສ່ພຽງເນາະ. ເອົາ ພໍດີແຜ່ນຕໍ່ໄປເລີຍ. ແລ້ວກໍວ່າຂໍເນາະ ສະຫຼຸບເນາະ ກໍໄດ້ແບບນີ້ ແບບເຮົາແປງ